ສະຖານີລົດໂດຍສານສາຍໃຕ້. ປີ 2018 ລາວສາມາດສົ່ງອອກສິນຄ້າໄດ້ 1.31 ຕື້ໂດລາສະຫະລັດ. ຫ້າມຕິດປ້າຍໂຄສະນາຂາຍເຄື່ອງດື່ມສຸລາ. ສະບາຍດີທ່ານຜູ້ຊົມ, ນັກຂ່າວພວກເຮົາໄດ້ມີໂອກາດໄປເຖິງສະຖານີລົດໂດຍສານສາຍໃຕ້ ຫຼື ເອີ້ນວ່າ ບັສສະເຕຊັນແຫ່ງ ສປປ ລາວ. ນີ້ເປັນຄັ້ງທຳອິດທີ່ໄດ້ສຳຜັດກັບພາບໃໝ່ໆຂອງສະຖານທີ່ດັ່ງກ່າວ. ສາຍທາງຂອງລົດບັສຈາກວຽງຈັນໄປເຖິງບັນດາແຂວງຕ່າງໆທາງພາກໃຕ້ຂອງລາວ ໃນລາຄາທີ່ຖືກ ແລະ ເໝາະສົມກັບຄ່າຄອງຊີບຂອງປະຊາຊົນຜູ້ທີ່ຈະເດີນທາງໄປນຳລົດໂດຍສານ. ລາຄາແຕ່ລະສາຍເດີນກໍແຕກຕ່າງກັນ ອີງຕາມໄລຍະທາງ, ຊຶ່ງເລີ່ມຈາກ 85,000 ກີບ ເທົ່າກັບ 10 ໂດລາກວ່າໆ ແລະ ລາຄາສູງສຸດກໍຢູ່ທີ່ 150,000 ກີບ ເທົ່າກັບ 18 ໂດລາສະຫະລັດ. ຖ້າເປັນ VIP ກໍຈະແພງຂຶ້ນອີກໜ້ອຍໜຶ່ງ. ຕົວຢ່າງຈາກວຽງຈັນໄປປາກເຊກໍປະມານ 75,000 ກີບ ເທົ່າກັບ 9 ໂດລາສະຫະລັດ. ຖ້າເປັນ VIP ກໍປະມານ 90,000 ກີບ. ຖ້າຫາກໃຜຈະເດີນທາງກັບໂດຍສານກໍຈະສະດວກເໝືອນກັນ. ນອກນັ້ນຍັງມີສາຍທາງໄປຕ່າງປະເທດ ເຊັ່ນ ໄປປະເທດຫວຽດນາມ, ໄປປະເທດກຳປູເຈຍ ແລະ ໄປໄທ. ລາຄາກໍໃຊ້ໄດ້ປະຢັດກວ່າລົດສ່ວນຕົວຫຼາຍເທົ່າ. ນີ້ຄືເລື່ອງເລົ່າສູ່ຟັງຈາກ ສປປ ລາວ. ສະບາຍດີ. ສະບາຍດີທ່ານຜູ້ຊົມ, ລະຫວ່າງວັນທີ 24 ເມສາ 2019 ທີ່ຜ່ານມາ, ກະຊວງຖະແຫຼງຂ່າວ, ວັດທະນະທຳ ແລະ ທ່ອງທ່ຽວ ໄດ້ອອກແຈ້ງການເລກທີ 196 ຖວທ ວ່າດ້ວຍການຢຸດຕິອອກໂຄສະນາ ແລະ ການໂຄສະນາເຄື່ອງດື່ມທີ່ມີທາດເຫຼົ້າທຸກປະເພດ. ໂດຍສະເພາະເນັ້ນໃສ່ບັນດາບໍລິສັດລັດວິສາຫະກິດ, ບໍລິສັດເອກະຊົນ, ຜູ້ປະກອບການຜະລິດ, ນຳເຂົ້າ ຫຼື ສົ່ງອອກ ບໍ່ໃຫ້ອອກປ້າຍ ຫຼື ຕິດປ້າຍໂຄສະນາຕາມແຄມທາງ ຫຼື ບ່ອນຕ່າງໆ ຫຼື ໂຄສະນາຕາມສື່ມວນຊົນ, ຕົວຢ່າງໂຄສະນາສາວເຊຍເບຍ ແລະ ອື່ນໆ. ນີ້ກໍເພື່ອບໍ່ໃຫ້ສົ່ງເສີມຄົນດື່ມສຸລາຫຼາຍເກີນໄປ. ນີ້ຄືຂ່າວປະກາດເຕືອນໃຫ້ຜູ້ປະກອບການໂຄສະນາ ຫຼື ສື່ມວນຊົນທີ່ອອກຂ່າວປະຈຳວັນຮູ້ຈັກໃນໜ້າທີ່. ສະບາຍດີ.